ບໍ່ປານໃດ. ເຈົ້າເຫັນຢູ່ບໍ່ຕອນລາວຕົກ ເຈົ້າກໍທັນໄດ້ນອນບໍ່? ຍັງນະ ປະມານ 6 ໂມງນະ ສາວບຸນ. ໂອ້ ພານ້ອງພອຍໄປນອນຫຼິ້ນຢູ່ນອກ. ປະຕູກໍນອນຢູ່ນີ້ແຫຼະ ບໍ່ຈັກກັນນະ. ເຂົາກໍເອົາໄປຕອນ ເຂົາກໍເອົາໄປເລີຍຕິ? ເຂົາກໍເອົາໄປເລີຍ. ບັດຍາມມາເຊົ້າພີ້ຮູ້ຈັກວ່າແມ່ນ້ອງພອຍວ່າ ເຈົ້າບໍ່ຈັກວ່າແມ່ຕົກພື້ນກໍ ມັນກໍບໍ່ຮູ້ແລ້ວ ເພາະນອນຢູ່ພີ້ແລ້ວຈະຮູ້. ແມ່ນຄວາມ ແມ່ແຂ້ວຫະ ດຶງສຳລີແລ້ວດຶງອອກ ມັນກໍອອກແລ້ວ. ແມ່ແຂ້ວ ແມ່ມັນກໍອອກມານຳ. ແມ່ອອກມານຳ. ປະເພດເດັກນ້ອຍນັ້ນໃຊ່. ແມ່ນຫຍັງອັນນີ້? ຢາ ມະເຂືອຄືນບໍ່? ແມ່ນຫຍັງອັນນີ້? ໝາກເຜັດຜີ ຢ່າເຮັດ ຢ່າເຮັດ. ຮະ? ມະເຂືອຄືນ ໝາກເຜັດຜີ. ໂອ້ ແລະເຮັດໃສ່ກັນ ແລະຕາກແຫ້ງໄວ້. ມີສີ່ຢ່າງ. ໂອ້ ເອົ້າ ໃຈເດີ. ຂໍຂອບບຸນຂອບຄຸນເດີແມ່ບຸນທີ່ເອົານົມໃຫ້ນ້ອງໄອເດຍ ຄວາມເຈັບບໍ່ໃຫ້ໄດ້ ຄວາມ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ໝໍເພິ່ນຕົກເຮືອນ. ຮະ? ເພິ່ນເປັນວິນແລ້ວເພິ່ນຕົກເຮືອນ. ຕົກເຫິງບໍ່ໄດ້ອັນນະ. ຕົກ. ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາ ພີ່ນ້ອງເອີຍ. ພໍ້ກັນມື້ນີ້ພີ່ນ້ອງເອີຍ ແວະມາຢ້ຽມເບິ່ງນ້ອງໄອເດຍອີກກ່ອນ. ສາວບຸນມາຢ້ຽມມື້ນັ້ນບໍ່ສຳບາຍ ນອນໃສ່ນ້ຳເກືອຢູ່. ມື້ນີ້ແວະມາຢ້ຽມອີກ ອາການເປັນຈັ່ງໃດເນາະ ເຊົາແລ້ວບໍ່ພີ່ນ້ອງເອີຍ? ມາຢ້ຽມເບິ່ງນ້ອງໄອເດຍອີກກ່ອນເນາະ. ຂອບບຸນຂອບຄຸນເນາະ ທຸກຄົນທີ່ມາໃຫ້ກຳລັງໃຈສາວບຸນເດີເນາະ. ມາຢ້ຽມຢາມທາງນ້ອງໄອເດຍ ກະເຮືອນຊານຂອງເພິ່ນກະຍັງຄືເກົ່າຄືເດີມພີ່ນ້ອງເອີຍ. ນີ້ເດ້ ຕັ້ງໃຫ້ປີກາຍປີຊືນນີ້ເນາະ. ແຕ່ກະສີຢາກລອກໆໜ້ອຍໜຶ່ງເນາະ ແຕ່ວ່າສ່ວນສີນີ້ສາວບຸນບໍ່ໄດ້ເປັນຄົນຊື້ສີນີ້. ໂອ້ ຄືຟ້າຄືຝົນແທ້ອັນນີ້. ຈ໊ະເອ ເຮັດຫຍັງອັນນີ້? ສະບາຍດີ. ສະບາຍດີເດີ. ໂດຍ ສະບາຍດີ. ເຊົາແລ້ວໄຂ້ນະອີ່ຫຼ້າ? ຍັງ ຍັງວຸດໆ ວຸດໆ ຍັງ. ແຂ່ງຝົນເດ້ ຖືກຝົນນີ້ແຮງອັນຕະລາຍເດ້ນີ້. ແມ່ເຖົ້ານ້ອງໄອເດຍກໍເປັນໄຂ້. ຫຶ? ໃຜເປັນໄຂ້? ແມ່ເຖົ້າ. ແມ່ເຖົ້າ. ໂອ້ ຕິດຕໍ່ກັນໄປເລີຍເນາະບັດນີ້. ໂອ້ ມີແຕ່ຄົນບໍ່ສຳບາຍເນາະ. ແມ່ນລະ. ເປັນໜາວຂອງມື. ນອນໃສມື້ຄືນນີ້? ນອນເຮືອນແມ່ເຖົ້າ. ນອນເຮືອນແມ່ເຖົ້າ. ອັນນີ້ມານັ່ງຫຼິ້ນນຳພໍ່ຕູ້. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໄຂ່. ກິນເຂົ້າກັບໄຂ່. ໃນເຮືອນນ້າສາວ. ໄຄແດ່ແລ້ວ ເປັນໄຂ້ກໍໄດ້ ພັດຈ່ອຍ. ໂອ້ ຍ ຍັງບໍ່ທັນ ຍັງບໍ່ໄດ້ເຊົາຄັກ. ຍັງບໍ່ໄດ້ເຊົາ. ນັ້ນລະ ພໍ່ໃຫ້ໄປກິນເຂົ້າກັນ ສອງສາມຄ່ຳນະ ຄົນໄຂ້. ເດັກນ້ອຍກິນເຂົ້າບໍ່ແຊບເນາະ. ແມ່ຕູ້ກໍບໍ່ສຳບາຍຊ້ຳ. ໝາໃຜໂຕໃຫຍ່ແທ້ອັນນີ້? ໝາເຂົາ ລູກຊາຍເຂົາ ຜູ້ເຈົ້າເຂົາມາຝາກໄວ້. ອໍ ຜູ້ເຈົ້າເພິ່ນໄປໃສ? ຜູ້ເຈົ້າເພິ່ນກໍຢູ່ບ້ານນີ້ແຫຼະ. ອໍ ແລ້ວມາປະໄວ້ນຳເຈົ້ານີ້? ມາປະອັນນີ້ ເວລາເພິ່ນໜີໄປຫັ້ນໄປນີ້ ແລ້ວບັດບໍ່ມີໃຜເກືອມັນ. ໂອ້ ແລ້ວມາມ້ຽນນີ້ບາດນີ້. ເຈົ້ານອນພີ້ຫຼືນອນກະຕູບພຸ້ນ? ນອນນີ້. ແຕ່ວ່ານອນກະຕູບພຸ້ນ. ບໍ່ແລ້ວ ຢ່າແລ້ວໄດ້ ທຸກຄົນ. ຢ່ານອນຕູບແລ້ວ. ຢ່າແລ້ວ ຢ່າແຕ່ເຫິງແລ້ວ. ມີແຕ່ໄອເດຍໄດ້ບໍ່ມານອນນຳພໍ່ຕູ້. ເຮັດເຮືອນຄົວແລ້ວຫັ້ນນະ. ມື້ແລງຊິມານອນນຳພໍ່ຕູ້ພີ້ແຫຼະ. ບໍ່ ຊິມານອນນຳພໍ່ຕູ້ບໍ່ ບັດນີ້? ແມ່ເຖົ້າໄປໂຮງໝໍ ເພິ່ນຕົກເຮືອນ. ຮະ? ເພິ່ນເປັນວິນແລ້ວເພິ່ນຕົກເຮືອນ. ຕົກເຫິງບໍ່ໄດ້ອັນນະ? ຕົກຄືນນີ້. ຕົກຄືນນີ້ ໄປໂຮງໝໍແລ້ວ? ໄປໂຮງໝໍຄືນນີ້. ທັນໄດ້ມາ? ຍັງສາມຄືນ. ໃຜພາລາວໄປນະ? ພໍ່ເກົ້າ ແມ່ເຖົ້າງາມ. ອ້າຍ ຊ່າງວ່າແທ້ອັນນີ້. ກໍໄດ້ 3,000 ເນາະ. ຕົກເຮືອນນ້ອຍຄືເຮືອນໃຫຍ່? ເຮືອນໃຫຍ່. ບໍ່ອີ່ຫຼ້າ ຕາຍ ກະບະກະເບາະລາວ. ສູງເຕີບໄດ້ ສາວບຸນເອີຍ. ໂອ້ ສູງເຕີບແລ້ວ. ຖົງໝາກລາວນະຂຶ້ນກ່ອນແລ້ວ. ຫົວພາດໃສ່ອັນດິນຊີເມັນປູນ. ໄດ້ຫັ້ນແຫຼະ. ເລືອດບໍ່ອອກ ແລະ ຫົວແລ້ວແຂງນຸ້ມ ແຂງນຸ້ມ ແຂງນຸ້ມ. ຫົວມ່ວມໝົດ. ຫົວຈົນມ່ວມ. ເອົາຫົວລົງກ່ອນອີກ. ເອົາຫົວລົງກ່ອນ. ທາງຫຼັງລົງ. ເອື້ອຍແກ້ມກໍວ່າ ແມ່ຖ້າຫັ້ນເດີ ເຮົາເອົາລູກເຮົາຂຶ້ນກ່ອນ ແລ້ວລາວບໍ່ປັກ ລາວບໍ່ພັງ ແລ້ວລາວຂຶ້ນ ແລ້ວລາວແນມເບິ່ງເອື້ອຍແກ້ມ ລາວລົງເລີຍ. ລາວວ່າຫະ? ເອື້ອຍແກ້ມເວົ້າ. ໂອ້ຍ ຕາຍ ຕົກກາງຄືນບໍ່ອັນນີ້? ຄືນ. ຜູ້ເຖົ້າຕົກຄັນໄດຊ້ຳ ເພື່ອຊິ ໂອ້ ໄປແຕ່ຄືນນີ້. ໂດຍ. ໄປແນວ ໄປນຳລາວບໍ່ກ້າວ ສາວແກ້ມບໍ່? ແມ່ນ. ສາວແກ້ມຫາຊິໄປນີ້. ສາວແກ້ມຫາກໍໄປ ແລ້ວກໍເລີຍເຈົ້າຊິມານອນນຳປະຕູບໍ່ແລງນີ້. ໂດຍ. ຈັກວ່າງູເຂົ້າແລ້ວບໍ່ຈັກບ່ອນນອນກໍໄດ້. ບໍ່. ຫຶ? ປະຕູປັດໃຫ້ຫຼານຢູ່ບໍ່? ປັດຢູ່. ບໍ່. ແມງເມົ້າ ແມງເມົ້າ. ກໍບໍ່ໄຕ້ມັນທາງໃນຫາ ມັນແມງເມົ້າເຂົ້າ ເຮົາໄຕ້ທາງນອກພີ້ເດ້. ທາງໃນບໍ່ໄດ້ໄຕ້ໄຟເລີຍເດ້ສາວບຸນເອີຍ. ເອົາ ມັນຄືເຂົ້າຊະ. ເຂົ້າເວລາເຮົາໄຕ້ໄຟແລ້ວມັນເຂົ້າອັນນີ້. ໂອ້ ຊ້ຳຊິປັດ. ດຽວນີ້ບໍ່ໄຕ້ເລີຍ. ຊ້ຳຊິປັດ ດຸປັດເອົາເດີ. 2-3 ເດືອນກໍບໍ່ໄດ້ໄຕ້ເລີຍນີ້. ສັງຂີ້ກ້ຽມມັນມາຂີ້ ກິນແລ້ວກໍຂີ້. ທາງນອກບໍ່ໄດ້ມີດອກໄຟບໍ່ຊັ້ນ? ໃນນອກນີ້ດອກໄຟຂາດແລ້ວເດ້. ຂາດແຕ່ດອກແລ້ວ ຍັງແຕ່ດອກໄຟຢູ່ໃນ. ຕູ້ຕົກເຮືອນເວີຍ ຊ່າງວ່າແທ້. ຫົວຈົນມ່ວມເຂົາ. ເຈົ້າບໍ່ໄດ້ໄປຢ້ຽມເບິ່ງລາວບໍ່ຕອນລາວຕົກ? ບໍ່ ບໍ່ໄດ້ໄປ. ບໍ່ໄປເລີຍເນາະ ມື້ໃດກໍຄວາມຂາດກັນແຫຼະ ເຈົ້າບຸນເອີຍ. ແຕ່ບໍ່ໄດ້ລັງກຽດດອກ ແຕ່ວ່າມັນກໍ ໄປຢ້ຽມກັນກໍຊິເປັນຫຍັງ ແຕ່ຄົນເຂົາປະກັນ ເຂົາກໍຍັງເປັນໄປຫຼິ້ນນຳກັນໄດ້. ບໍ່ກ້າໄປ. ລາວຊິວ່າໄປຊ່າງ ລາວເວົ້າຢູ່. ຢ້ານ. ບໍ່ເວົ້າດອກ ໄປຢ້ຽມກັນ. ຜູ້ເຖົ້າເນາະ ອີເດຍເນາະ ຢ້ຽມແມ່ຕູ້ເນາະ ນາງເນາະ. ຜູ້ ເບິ່ງດູເຫົ່າ ຍັງເປັນກາບຢູ່ເຍ ມາຍາມໃດກໍໃນແຂນນະ. ເປັນໄຂ້ແຮງກະເຕັກແລ້ວ. ກິນເຂົ້າແຊບຢູ່ບໍ່? ບໍ່. ບໍ່ແຊບ. ສີ່ມື້ ຫ້າມື້ເນາະ ຫົກມື້ ເຈັດມື້. ເປັນໄຂ້ນະ. ແມ່ຕູ້ກໍໄປຫາໝໍຊ້ຳບາດນີ້ເນາະ. ສົ່ງຊະໂລມຫັ້ນກໍຈຶ່ງວ່າຄ່ອຍລຸກມາແຮງ ໃສ່ຊະໂລມ. ຜູ້ເຖົ້າຕົກຄັນໄດ ໂອ້ໂທ້ ລາວເຈັບແຮງແລ້ວ ຈັ່ງເອົາໄປແຕ່ຄືນນີ້ເນາະ. ໂອ້ ເຈັບແຮງແລ້ວ. ສອງຄັນໄດສາມຄັນເນາະ ມັນບໍ່ໄດ້ຕ່ຳໃດ. ຕົກໄປທາງພື້ນ ພັດມີປູນອີກ. ມີປູນແລ້ວ ເຮືອນເທປູນ. ຕົກດົກເຕີບບໍ່ໄອເດຍ? ຄ່ຳບໍ່ປານໃດ. ເຈົ້າເຫັນຢູ່ບໍ່ຕອນລາວຕົກ ເຈົ້າກໍທັນໄດ້ນອນບໍ່? ຍັງນະ. ປະມານ 6 ໂມງນະ ສາວບຸນ. ເອີ ພານ້ອງພອຍໄປນອນຫຼິ້ນຢູ່ນອກ. ປະຕູກໍນອນຢູ່ນີ້ແຫຼະ ບໍ່ຈັກກັນນະ. ເຂົາກໍເອົາໄປຕອນ ເຂົາກໍເອົາໄປເລີຍຕິ? ເຂົາກໍເອົາໄປເລີຍ. ບັດຍາມມາເຊົ້າພີ້ຮູ້ຈັກວ່າແມ່ນ້ອງພອຍວ່າ ເຈົ້າບໍ່ຈັກວ່າແມ່ຕົກເຮືອນກໍ ມັນກໍບໍ່ຮູ້ນະ ພໍ່ນອນຢູ່ພີ້ນີ້ຈະຮູ້. ແມ່ນພໍ່ນອນຢູ່ພຸ້ນ ພໍ່ນອນຢູ່ພຸ້ນ ຍັງຊິວ່າຮູ້. ເພື່ອຊິເຊົາເນາະ. ໄຄແນ່ກໍ ໄຄແນ່ແລ້ວ. ໄຄແນ່. ໄປເຊໂນພຸ້ນບໍ່? ເຊໂນ ໂຮງໝໍເມືອງ. ໂອ້ ບ່າວກ້າວພາໄປ ຂີ່ເອົາລົດຫຍັງໄປ ລົດໄຖບໍ່? ລົດສາເລັ້ງ. ລົດສາເລັ້ງ. ໂອ້ ຕອນໄປນະ ຈັກຄົນໄປນະ? ສາມ ສາມ. ແມ່ເຖົ້ານ້ອຍນີ້ເດ້ໄປນຳ. ລູກຫຼານເພິ່ນນັ້ນແຫຼະ. ກັບບ່າວກ້າວຫັ້ນເນາະ. ກໍມີໃຜກໍເທົ່ານັ້ນແຫຼະ ບໍ່ມີໃຜ. ໄປ. ອ້າຍ ເຈັບເປັນເອັນອຸ່ນ ພີ່ນ້ອງເອີຍ. ລາວແຮງຫ້າວຢາກໄປອັນຫາດຳນາຕົກກ້າຮັບຈ້າງຢູ່ ແຮງຕົກຄັນໄດຊ້ຳ. ລາວເປັນວິນຊະບໍ່? ອັນນີ້ເບິ່ງໜ້າເອື້ອຍແກ້ມເປັນວິນ. ເປັນວິນລະວູບລົງເລີຍນະເນາະ. ງວກຂຶ້ນຫັ້ນລະມິ່ງແລ້ວນະ ສາວບຸນ. ມິ່ງແລ້ວກໍລົງເລີຍແລ້ວນະ. ເພາະຄັນຫົວໄປກະແທກໃສ່ເສົານັ້ນແຮງຄັກ ແລ້ວເລີຍ. ອັນນີ້ກໍຄືຊິແມ່ນຫົວລາວກະແທກລົງພື້ນເດ້ ຍັງວ່າຫົວ ກະແທກລົງພື້ນເລີຍ ຫົວຈົນມ່ວມຢູ່ບໍ່? ບໍ່ເດຍ ຫົວໂນ ຫົວມ່ວມບໍ່? ມ່ວມໝົດເລີຍ ໂດຍ ຂ້າງຫຼັງ. ທັງງອນບໍ່ນີ້? ໂອ້ ຢ້ານເອົາຫົວຕີລົງຊີ້ບໍ່ຈັກເນາະ. ຈະແມ່ນ. ໂດຍ. ຕົວນັ້ນແຫຼະລົງ ຢ້ານເອົາທາງຫຼັງຫັ້ນແຫຼະລົງ. ຄັນວ່າເອົາໂຕນີ້ ຕອນລາວລົງລາວບໍ່ໄດ້ສະຫຼົບບໍ່ ຫຼືວ່າລາວຍັງຫົວເມື່ອຢູ່ບໍ່? ຫົວເມື່ອຢູ່ ບໍ່ປານໃດ. ຫົວເມື່ອບໍ່ປານໃດ. ຕາຍ ລົງຫັ້ນແລ້ວກໍແລ້ວແຫຼະ ຊ່າງ ເປັນເອັນຢູ່ເນາະ. ວ່າມາຢ້ຽມເບິ່ງໄອເດຍກ່ອນວ່າເຊົາໄຂ້ແລ້ວບໍ່ ວ່າມາກໍແຕ່ມື້ຊືນບໍ່ ແມ່ນບໍ່? ແມ່ມາມື້ຊືນເນາະ. ແມ່ນແລ້ວວະ. ແມ່ໂທມາຫຼິ້ນນຳຢູ່ບໍ່ແມ່ເຈົ້າ? ຫຶ? ໂທຢູ່. ໂທຢູ່. ຄືວ່າແມ່ເອີຍ ຝາກເງິນມາໃຫ້ເຮົາແດ່ເດີ ຄືບໍ່ວ່າ. ລາວກໍຫາງານ ເງິນກໍຫາຍາກ ງານກໍຫາຍາກ ພີ່ນ້ອງເອີຍ ເພື່ອຈະໄດ້ເງິນໄດ້ຄຳ ແມ່ນຊິຂໍງ່າຍເນາະ. ໄປເປັນ 2-3 ເດືອນ ເບິ່ງວ່າ 500 ກໍຍັງບໍ່ເຫັນ ຈັກຊ່ຳໃດແລ້ວ. ມັນກໍຊິຢູ່ນຳລາວຫັ້ນແຫຼະ ເງິນກໍໄດ້ເນາະ. ບໍ່ມີ ບໍ່ມີ. ລາວປູກໂຫລະພາ ຝາກໃຫ້ແຫຼະເງິນ ໃຫ້ລູກເປັນໄຂ້ ກໍຍັງວ່າບໍ່ມີເງິນ. ມານັ່ງຢູ່ນຳປະຕູ ຢູ່ນຳປະຕູ ຖ້າແມ່ຕູ້ອອກມາເນາະ. ນຳປະຕູໄດ້ ກໍໄດ້ກິນ. ບໍ່ແລງກໍມາບໍ່ຈັກແມ່ຕູ້ກໍໄດ້. ບໍ່ ສາມຄືນ ເພິ່ນວ່ານະ ຫາກໍໄປຄືນນີ້ອີກ ມື້ແລງອີກ ມື້ອື່ນ. ອັນອາຍຸຄັນພວກອັນເຂົາມາອຸດແຂ້ວແມງກໍພໍໄດ້ແກ້ໜ້ອຍດຽວຫັ້ນແຫຼະ. ພວກເຈັບແຂ້ວແມງເຂົາບໍ່ມາຊ່ວງນີ້ ເຂົາບໍ່ໄດ້ເຈັບ. ຈະມີຢາປົວບໍ່? ມີ. ຂ້ອຍບໍ່ໄດ້ຖ່າຍລົງເຟສ ສາວບຸນເອີຍ. ເຈົ້າເຮັດໄດ້ໃດ? ເຈົ້າເອົາຢາ ຂ້ອຍ ອູດ ເອົາຢາອູດ ແລ້ວກໍມັນອອກເປັນໂຕ ມີ 20 ອອກ 20 ມີ 100 ອອກ 100. ອ້າວ ເຈົ້າໄປຮຽນມາແຕ່ໃສ ໄດ້ຢາມາແຕ່ໃສ? ຂ້ອຍມັນວິຊາແຕ່ເກີດແລ້ວ ມັນ ແຕ່ວ່າຍັງ ເປົ່າບໍ່ ຫຼືວ່າແນວໃດ? ເປົ່າ ເປົ່າເອົາ. ມັນເປັນແນວໃດຊະ? ບໍ່ໄດ້ເປົ່າ ມັນເປັນແບບແຕ່ງຢາ ແຕ່ງຢາແລ້ວກໍເຜົາເຫຼັກ ເຜົາເຫຼັກແລ້ວກໍຫຍິບກະຊວຍ ຫຍິບກະຊວຍແລ້ວກໍເວລາເຮົາຈະອຸດແລ້ວ ເຮົາກໍເອົາຢາແປະໃສ່ເຫຼັກແດງ ແລ້ວກໍອົມກະຊວຍຄື ເປົ່າລົງບໍ່ນີ້? ບໍ່ໄດ້ ບໍ່ໄດ້ເປົ່າ ອົມໄວ້. ຄວັນຢາມັນກໍເທົາຂຶ້ນ ເທົາຂຶ້ນເລີຍ ແມ່ແຂ້ວມັນກໍອອກ. ມັນອອກມາຄຸໃສ່ຜ້າ ແລ້ວກໍໃນໃບຕອງກະຊວຍນັ້ນມັນກໍອອກ. ເຮົາກໍໄຂເບິ່ງ ໄຂເບິ່ງມັນກໍຊຸດຜູນ ມື້ນັ້ນເດ້ເຂົາມາອູດ. ແລ້ວພໍ່ຕູ້ລືມໃຫ້ເຂົາຖ່າຍລົງ. ດຽວມັນເຊົາບໍ່ບາດນີ້? ແລ້ວເຂົາບໍ່ເຈັບ? ເຊົາແລ້ວ. ແກ້ມໄຂ່ຊ່ຳກຳປັ້ນນີ້ກໍມາໂລດ. ບໍ່ຕ້ອງຫ່ວງເລື່ອງແມ່ແຂ້ວຫັ້ນ. ເຈົ້າເຫັນບໍ່ ອັນຢູ່ໃນນ້ຳ ອັນໃນໂອ່ງຫັ້ນ ແບບນັ້ນແຫຼະ ຕະແຄນ້ຳຫັ້ນ. ໂອ້ ແບບນັ້ນບໍ່ແມ່ແຂ້ວ? ແບບນັ້ນແຫຼະ ຫົວໂປໆ ແບບນັ້ນແຫຼະ ແຂ້ວສອງເຫຼັ້ມ. ໂອ້ ແບບໂຕດ້ວງນີ້ນະ. ເຂົາມາເປົ່ານຳແຕ່ເທື່ອຫາ ເຂົາໃສ່ໃຫ້ເທົ່າໃດຫະ? ແລ້ວແຕ່ເຂົາຊິໃຫ້ບໍ່? ອຸດເທື່ອໜຶ່ງກໍ 100. ໂອ້ ອຸດບໍ່ 100 ບາດ. ໂດຍ. ສອງເທື່ອກະ 200. ຖ້າມັນອອກເລີຍໄຄດອກ ຢ້ານວ່າບໍ່ແລ້ວ ຢ້ານມັນມາອີກ. ມັນອີງຕາມມັນໝົດ ຫຼືມັນບໍ່ໝົດເດ້. ຖ້າວ່າພໍ່ຕູ້ວ່າບໍ່ໝົດ ແລ້ວຖືວ່າບໍ່ໝົດນະ. ຄັນວ່າອຸດບໍ່ໝົດ ມັນກະຊິເຈັບອີກ ຫາກເຫິງ. ໂອ້ ມີຢາດີອີກເນາະບາດນີ້. ຫາກະໃຊ້ເດ້ນະ ສາວບຸນເນາະ. ແຕ່ກີ້ນະບໍ່ໄດ້ເຮັດ ບໍ່ໄດ້ໃຊ້. ໂອ້ ບັດນີ້ມາໃຊ້ອີກບາດນີ້ ໃຊ້ຕອນມັນບໍ່ມີນະ. ເຮັດໄປພໍໄດ້ແກ້ໄຂເນາະ ພໍໄດ້ແກ້ໄຂ. ພໍໄດ້ແກ້ໄຂໄປ. ຖ້າອຸດຄົນໃດແມ່ແຂ້ວບໍ່ອອກແລ້ວ ບໍ່ເອົາເງິນອີກ 1000 ກໍບໍ່ເອົາ. ຖ້າຜູ້ໃດເຈັບແລ້ວມາແລ້ວມີບັນຫາແມ່ແຂ້ວ. ອຸ້ຍ ຢ້ານເດ້ ດຽວ. ບໍ່ເຮັດ. ບໍ່ງັບບໍ່? ບໍ່. ໄປ ນີ້ແມ່ຄົບ ບໍ່ເຮັດ ອົງຈັກຄວາມອີ່ຫຍັງ. ໂອ້ ລາວມີຄົນດີຫຼາຍຄົນແຖວນີ້. ດີແລ້ວ ຄັນເຂົາດີ ພໍໄດ້ອັນເຂົາຊິມາອີກແນ່ ຄັນເຂົາບໍ່ດີແລ້ວເຂົາຊິບໍ່ມາເນາະ ເດຍເນາະ. ແມ່ນລະ. ຄັນເຂົາດີຍ້ອນເຂົາກໍບອກຕໍ່. ໃນບ້ານອັນນີ້ຫັ້ນດີຫຼາຍຄົນ. ອູດເລີຍ ລາງຄົນວ່າແລ້ວເລີຍ ບໍ່ເຈັບເລີຍ ເທົ່າຄູ່ມື້ນີ້ບໍ່ໄດ້ມາ ເຂົາວ່າ ໂອ້ຍ ຢາດີອີ່ຫຼີ ຢານີ້. ບໍ່ດີມັນບໍ່ອອກມາເປັນໂຕດອກ. ແບບມັນອອກມານຳເລີຍຕິ? ອອກມາເປັນໂຕໂລດໄດ໋. ໂອ້ ບໍ່ເດຍ ເດຍເຫັນບໍ່ນາງ? ເຫັນ. ໂຕສີຂາວ. ຄັນເດັກນ້ອຍນີ້ ພໍ່ຕູ້ເຮັດເປັນນ້ຳ ເຮັດເປັນນ້ຳແລ້ວຈຸ່ມໃສ່ສຳລີແລ້ວແດກເຂົ້າບ່ອນມັນເຈັບ ບ່ອນແຂ້ວເຮົາໂຫຫັ້ນ ດຶງອອກມາເປັນພວງໂລດ. ກໍໄດ້ ພໍ່ຕູ້ເຮັດໄດ້ໝົດ. ກໍດຶງແມ່ແຂ້ວຫະ ດຶງສຳລີແລ້ວດຶງອອກ ມັນກໍອອກແລ້ວ. ແມ່ແຂ້ວ ແມ່ມັນກໍອອກມານຳ. ແມ່ອອກມານຳ. ປະເພດເດັກນ້ອຍນັ້ນໃສ່. ລາວກໍຊ່າງມີ ຊ່າງໄປຮຽນມາເນາະ ລາວກໍໄດ້. ຢານະເຈົ້າຫາເອົາເອງບໍ່? ຢາຫາເອົາເອງ. ແຕ່ງເອງ. ຢາແຕ່ງເອງ. ແບບເດ້ແມ່ນເຂົາ ລາວຊິເອົາມາໃຫ້ເບິ່ງແລ້ວ ລາວຊິເອົາຂອງດີມາໃຫ້ເບິ່ງ. ເອົາຕົວຈິງນະ. ເອົາມາເບິ່ງດູ. ລາວຊິໄປເອົາຢາດີມາໃສ່ແລ້ວ ດຽວຊິບໍ່ເຈັບແຂ້ວແລ້ວ ບາດພໍ່ຕູ້ເປັນໝໍຢາ ໝໍຮັກສາແຂ້ວແມງ. ລາວຊິເອົາມາໃຫ້ເບິ່ງນະລາວ. ແມ່ບຸນບໍ່ໄດ້ມາດົນ ກໍຄິດຮອດແມ່ບຸນຢູ່ບໍ່? ຄິດຮອດ. ຄິດຮອດ. ໄປບໍ່ ເມືອດຳນາຊ່ອຍ ໄປ ເມືອເປັນໝູ່ໂຊກໄຊ ໂຊກໄຊບໍ່ມີໝູ່ ເອົາບໍ່? ແລ້ວກໍຊິມາສົ່ງ. ໂອ້ ຄັນໂຊກໄຊໄດ້ໄອເດຍເມືອຢູ່ນຳນີ້ຄັກແລ້ວແຫຼະ. ໄປມາເບິ່ງດູ. ປັກກຸບ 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 ໄປແມ່. ມາເບິ່ງໃກ້ໆເດີ ໄປເບິ່ງເດີ ເອົາໄປເບິ່ງໃກ້ໆດູ. ອ້າວ ແມ່ເບິ່ງ. ແມ່ນຫຍັງອັນນີ້? ຢາ. ມະເຂືອຄືນບໍ່? ແມ່ນຫຍັງອັນນີ້? ໝາກເຜັດຜີ ຢ່າເຮັດ ຢ່າເຮັດ. ຮະ? ມະເຂືອຄືນ ໝາກເຜັດຜີ. ໂອ້ ແລະເຮັດໃສ່ກັນ ແລະຕາກແຫ້ງໄວ້. ມີສີ່ຢ່າງ. ໂອ້ ຮຽນນຳ. ດຽວແລ້ວກໍມາຈູດໃສ່ກັນບາດນີ້. ແມ່ນ. ໂອ້ ມີສີ່ຢ່າງແລ້ວວ່າ. ມີສີ່ຢ່າງ ແລ້ວກໍອັນຮາກອັນນ່າ ຮາກໜໍ່ນາຍ ຮາກທ້ອງຟ້າ ສີ່ຢ່າງ. ເອົາໃຫ້ພໍ່ຕູ້ອີ່ຫຼ້າ ເຮົາບໍ່ຈັກຄວາມເຮັດດອກ. ເອົາ ເປັນ ຜູ້ໃດເປັນແລ້ວຫັ້ນມາຫາໂລດ. ໂອ້ ຄັນເຂົາເຈັບ ເລື່ອງຢານີ້ຫັ້ນ 100% ບໍ່ຕົວະ ບໍ່ແກ້ຄົນ ບໍ່ຫຍັງ ບໍ່ມີຫຍັງ. ເຊົາຕິ? ເຊົາ ແກ້ມຊິໄຂ່ຊ່ຳກຳປັ້ນນີ້ ມາໂລດ ມາຫາໂລດ. ຖ້າແມ່ແຂ້ວບໍ່ອອກແລ້ວຫັ້ນ ບໍ່ເອົາເງິນ ບໍ່ເອົາເງິນຈັກກີບເລີຍ. ຄັນແມ່ແຂ້ວອອກແລ້ວເອົາເທື່ອລະ 100 ເທື່ອລະ 100 ບາດ. ໂດຍ. ຄືເອົາເປັນເງິນບາດເດ້ລາວກະ. ເງິນກີບກໍໄດ້ ເງິນກີບກໍໄດ້ເນາະ. ຄັນເງິນກີບນີ້ເທົ່າໃດ? ກະໄລ່ຕາມລາຄາ. ໂອ້ ນີ້ ໄລ່ຕາມລາຄາເງິນ. ຄືບໍ່ຫາກະປຸກນ້ອຍໃສ່? ມີຢູ່ກະປຸກກໍໄດ້ ແຕ່ນີ້ມັນແບບວ່າມັນຂອງເສດອອກໄປໃຊ້ ເວລາຄົນມາແລ້ວອອກມາໃຊ້ນະ. ຜົງທີນີ້. ໂອ້ ຊ່າງ ແຕ່ສະເພາະປີນີ້ພໍ່ຕູ້ຊິຜະລິດຫຼາຍໆ ປີນີ້. ເຮັດໄວ້ຫຼາຍໆເນາະ ໃຫ້ ຄົນແບບວ່າຄົນມາຕະຫຼອດເດ້. ສະເພາະປີນີ້ພໍ່ຕູ້ໃຊ້ນຳອັນນີ້ແຫຼະ. ພໍໄດ້ໃຊ້. ພໍໄດ້ໃຊ້ຫາເງິນມາລ້ຽງຫຼານໃຫ້ມັນໃຫຍ່ໄວ ໄປຫາເງິນມາລ້ຽງພໍ່ຕູ້. ໄດ້ຫຼວງໄດ້ຫຼາຍກໍບໍ່ໄດ້ດອກ ພໍໄດ້ແກ້ ພໍໄດ້ຊື້ຢາສູບເນາະ ພໍໄດ້ຊື້ຢາ ເວລາເຈັບເວລາໄຂ້ ເວລາເພິ່ນໄປໂຮງຮຽນ. ພໍໄດ້ແກ້ ເທື່ອ 10 ເທື່ອ 20 ໄປ. ໄປຊະພີ່ນ້ອງເອີຍເນາະ ມື້ນີ້ແວະມາ ໃຄແນ່ເຫັນເນາະ ວານນີ້ ມື້ນັ້ນນອນງໍຢູ່ ໄປເອົານົມໄປ ແມ່ຊື້ນົມມາຝາກໄປ ຊື້ນົມມາຝາກ ກໍບໍ່ໄດ້ກິນນົມແຕ່ດົນລະ ເບິດລະບໍ່ ຊື້ມາມື້ນະ ໄປ ເຮັດເກີບມັນຄືບໍ່ຖື ເກີບຢູ່ເຮືອນ ເກີບຢູ່ເຮືອນ. ມານັ່ງຫຼິ້ນນີ້ ລະວັງເດີນີ້ ເຫັນບໍ່ ເດັກຕະປູ ເຫັນບໍ່ ຢຽບນີ້ມີແຮງ ມີແຮງເດ້ຫະ ຈັກວ່າຢຽບມີແຮງ ຫຶ ຮະ ຫາປີກແມ່ອັນນັ້ນ ເມືອບໍ່ ເມືອນຳແມ່? ບໍ່ ຄິດຮອດພໍ່ຕູ້ແມ່ຕູ້ ຄິດຮອດພໍ່ຕູ້ແມ່ຕູ້. ໃຊ້ນົມບາດນີ້ ຄືວ່າຊື້ນົມມາ ໂອ້ຍເນາະ ຕົວະບໍ່ຈັກອັນນີ້ເນາະ. ເອົ້າ ດຽວແມ່ໃຫ້ສອງແພັກເລີຍເດີ ໄວ້ກິນເດີ ໄວ້ກິນເຈົ້າເດີ. ເອົາ ໃຈເດີ ຂໍຂອບບຸນຂອບຄຸນເດີແມ່ບຸນທີ່ເອົານົມໃຫ້ນ້ອງໄອເດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງຕະຫຼອດປອດໄພເດີ ສາທຸ. ໂດຍ ສາທຸ. ພີ່ນ້ອງເອີຍ ຍັງຄືເກົ່າຄືເດີມ ນ້ອງໄອເດຍ ຍັງເປີດຄລິບໄດ້ຄືເກົ່າບໍ່ນີ້ ລອງເບິ່ງດູຫະ ເບິ່ງ ຊິຈັບຖ້າອັນ ເປີດເປັນບໍ່ ລືມແລ້ວຈັກອັນ ສະບາຍດີພໍ່ແມ່ພີ່ນ້ອງ ອັນໃດ ຄືເຄີຍເປີດນຳແມ່ບຸນໄດ້ລອງດູຫະ. ກະສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ. ພໍ້ກັນກັບຊ່ອງ ຊ່ອງແມ່ບຸນ ອີກແລ້ວ ອີກແລ້ວ ກັບນ້ອງໄອເດຍ ກັບນ້ອງໄອເດຍ. ຍັງໜ້າຮັກຄືເກົ່າພີ່ນ້ອງເອີຍ ນ້ອງໄອເດຍເນາະ. ເອົາ ດຽວໄວ້ມື້ໜ້າເດີ ໄປ ແມ່ຊິແວະມາຫາໃໝ່. ມື້ນີ້ແວະມາຫຼິ້ນນຳ ເອົາໄວ້ກິນເຈົ້າເດີ. ໂດຍ. ກິນມື້ລະກ່ອງກໍໄດ້ ຫຼືສອງກ່ອງກໍໄດ້ເດີ. ພຸ້ນແຫຼະ ໄວ້ແມ່ມາມື້ໜ້າ ຈັ່ງຊິແວະມາໃໝ່ເດີລະເດີ. ໃຫ້ຮູ້ເດີ ເປັນເດັກດີເດີ. ໂດຍ. ໜ້າຮັກຄືເກົ່ານ້ອງໄອເດຍ ພີ່ນ້ອງເອີຍ ບໍ່ປ່ຽນແປງ ຍັງເປັນນ້ອງໄອເດຍຄືເກົ່ານີ້ເນາະ ເດຍເນາະ. ໂດຍ. ບໍ່ໄດ້ແມ່ນນ້ອງໄອເດຍຄົນໃໝ່ເດ້ນີ້ ຍັງສະບາຍດີເປັນຄືເກົ່າ ແລ້ວກໍອວຍພອນເກັ່ງຄືເກົ່ານີ້ເນາະ. ໄປຊະ ຊັ້ນແມ່ບຸນຊິກັບແລ້ວເດີລະເດີ ພຸ້ນນີ້ເດີ ກັບໄປເດີ ໂດຍ ພໍ່ຕູ້ເດີ. ໂດຍ ສະບາຍດີປ້າລຸງພຸ້ນລະ. ສະບາຍດີ. ໂດຍ. ນຳຊ່ອງສາວບຸນນີ້ເດີ. ໂດຍ. ແຂ້ວປວດແຂ້ວກໍໄດ້. ໃຜເຈັບແຂ້ວປວດແຂ້ວມາຫາພໍ່ຕູ້ເດີ. ໂດຍ ຖ້າບໍ່ໄດ້ສົນໃຈກໍໃຫ້ຕິດຕໍ່ນຳສາວບຸນ. ໂດຍ ພີ່ເດີ ມາບ້ານດົງບາງແງວພີ່ເດີເນາະ. ໂດຍ ໂດຍ ໂດຍ. ເອົາ ເຖິງເທື່ອອັນຜູ້ເພິ່ນຢູ່ໄກເດ້ຊະ. ຢູ່ໄກກໍຕິດຕໍ່ນຳສາວບຸນ ສາວບຸນບອກໃຫ້. ຕິດຕໍ່ແລ້ວຊິແນວໃດບັດນີ້ ຊິຝາກໄປເພິ່ນຊິເຮັດເອງໄດ້ບໍ່? ໂອ້ ມັນກໍບໍ່ໄດ້ ຄັນບໍ່ມາເຮັດຢູ່ພີ້ ຢູ່ໄກປານໃດກໍຕ້ອງມາ. ພີ່ນ້ອງເອີຍເນາະ ລາວມີຢາດີເດ້ພໍ່ຕູ້ບັດນີ້ເນາະ. ໄປຊະພີ່ນ້ອງເອີຍ ໄປແລ້ວ ສຳບາຍດີ. ສະບາຍດີ.